ໄດ້ຖືປ້າຍຄຳຂວັນທີ່ວ່າ ຄວາມສາມັກຄີແມ່ນກ້ອນກຳລັງແຫ່ງຜົນສຳເລັດ. ນັ້ນກໍໝາຍຄວາມວ່າ ຄວາມສາມັກຄີເປັນບັນຫາຕັດສິນທຸກສິ່ງທຸກຢ່າງໃນການເຮັດວຽກງານໃຫ້ປະສົບຜົນສຳເລັດໄດ້. ດັ່ງຄຳເວົ້າທີ່ວ່າ ຄວາມສາມັກຄີຢູ່ບ່ອນໃດ ຄວາມສຳເລັດຢູ່ບ່ອນນັ້ນ. ແລະ ກ້ອນກຳລັງທີສາມ ກຳລັງເດີນສວນສະໜາມຕາມມານັ້ນ ແມ່ນກ້ອນກຳລັງຂອງນ້ອງນ້ອຍອະນຸບານ ໂດຍມີສອງນ້ອງໄດ້ຖືປ້າຍຄຳຂວັນທີ່ວ່າ ກິລາຄືຢາວິເສດ. ນັ້ນກໍໝາຍຄວາມວ່າພວກເຮົາຫຼິ້ນກິລາເພື່ອໃຫ້ສຸຂະພາບແຂງແຮງ ສາມາດຕ້ານທານກັບພະຍາດໂລຄາຕ່າງໆ. ນອກຈາກເຮັດໃຫ້ສຸຂະພາບເຂັ້ມແຂງແລ້ວ, ຍັງສາມາດເຮັດໃຫ້ເຮົາຫ່າງໄກຈາກຢາເສບຕິດປະເພດຕ່າງໆ, ເຮັດໃຫ້ສຸຂະພາບເຮົາເຂັ້ມແຂງ. ຕອນນີ້ນ້ອງນ້ອຍອະນຸບານເຮົາກຳລັງເດີນສວນສະໜາມມາເປັນຂະບວນ ມີຄວາມສຸກງາມ. ນ້ອງນ້ອຍອະນຸບານກໍແມ່ນຜູ້ໃຫຍ່ໃນວັນນີ້ ເຊິ່ງຈະກາຍເປັນ ເດັກນ້ອຍໃນວັນນີ້ຈະກາຍເປັນຜູ້ໃຫຍ່ໃນວັນໜ້າ. ແລະ ກ້ອນກຳລັງທີສີ່ ກຳລັງເດີນສວນສະໜາມຕາມມານັ້ນ ແມ່ນກ້ອນກຳລັງຂອງນ້ອງນ້ອຍອະນຸຊົນ ເຊິ່ງມີສອງນ້ອງໄດ້ຖືປ້າຍຄຳຂວັນທີ່ວ່າ ຫຼົງທາງຫຼິ້ນກິລາຕ້ານຢາເສບຕິດ. ນັ້ນກໍສອດຄ່ອງກັບມະຫະກຳມື້ນີ້ເລີຍເນາະ. ພວກເຮົາສ້າງມະຫະກຳກິລາ ຫຼິ້ນກິລາ ເພື່ອໃຫ້ສຸຂະພາບແຂງແຮງ, ສ້າງໃຫ້ມີຄວາມສາມັກຄີໃນນ້ອງນ້ອຍນັກຮຽນ ແລະ ທີ່ສຳຄັນທີ່ສຸດກໍແມ່ນເພື່ອຫ່າງໄກຈາກຢາເສບຕິດປະເພດຕ່າງໆ ເພື່ອໃຫ້ເດັກນ້ອຍເຍົາວະຊົນ ອະນຸຊົນຄົນລຸ້ນຫຼັງໄດ້ກາຍເປັນຄົນດີ ມີຄວາມຮູ້ຄວາມສາມາດ. ແລະ ກ້ອນກຳລັງຕໍ່ມາ ກຳລັງເດີນສວນສະໜາມຕາມມານັ້ນ ແມ່ນກ້ອນກຳລັງຂອງນ້ອງເຍົາວະຊົນ ໂດຍມີສອງນ້ອງໄດ້ຖືປ້າຍຄຳຂວັນທີ່ວ່າ ນັກຮຽນດີມີສີແກ່ຊາດ, ນັກຮຽນສະຫຼາດພາຊາດຈະເລີນ. ນັ້ນກໍໝາຍຄວາມວ່າ ຫາກຄົນເຮົາມີຄວາມຮູ້ຄວາມສາມາດຫຼາຍເທົ່າໃດ ກໍຈະສາມາດເອົາໄປພັດທະນາຕົນເອງ, ສັງຄົມ ແລະ ປະເທດຊາດໃຫ້ມີຄວາມຈະເລີນສີວິໄລໄດ້ຫຼາຍເທົ່ານັ້ນ. ເພາະການຮຽນຮູ້ຂອງຄົນເຮົາບໍ່ມີຂອບເຂດຈຳກັດ, ຍິ່ງຮຽນຫຼາຍເທົ່າໃດ ກໍຍິ່ງມີຄວາມຮູ້ຄວາມສາມາດຫຼາຍເທົ່ານັ້ນ. ຕອນນີ້ທຸກຄົນກຳລັງເລີ່ມເຄື່ອນທີ່ເຂົ້າສູ່ສະໜາມ, ສວນສະໜາມຢ່າງມີຄວາມຈົບງາມ. ກ້ອນກຳລັງຕໍ່ມາ ກຳລັງເດີນສວນສະໜາມຕາມມານັ້ນ ແມ່ນກ້ອນກຳລັງຂອງນ້ອງນ້ອຍຊັ້ນປະຖົມ ໂດຍມີສອງນ້ອງໄດ້ຖືປ້າຍຄຳຂວັນທີ່ວ່າ ຫຼົງທາງເສຍເວລາ, ຫຼົງຄິດຢາເສຍອະນາຄົດ. ນັ້ນກໍໝາຍຄວາມວ່າ ຖ້າຫາກເຮົາຫຼົງຜິດໄປໃນທາງທີ່ບໍ່ດີ ກໍຈະເຮັດໃຫ້ເຮົາເສຍອະນາຄົດ, ໂດຍສະເພາະຖ້າຫາກເຮົາໄປຫຼົງໃນສິ່ງເສບຕິດ ຈະເຮັດໃຫ້ເຮົາເສຍອະນາຄົດ, ເສຍການຮຽນ, ເສຍເງິນ, ເສຍເວລາ. ສິ່ງສຳຄັນທີ່ສຸດກໍຄືເຮັດໃຫ້ເຮົາເສຍອະນາຄົດ. ສະນັ້ນເຮົາຕ້ອງສ້າງໃຫ້ຕົນເອງ ຫຼິ້ນກິລາໃຫ້ຫຼາຍໆ ເພື່ອຫ່າງໄກສິ່ງເສບຕິດ ແລະ ສ້າງສຸຂະພາບໃຫ້ມີຄວາມເຂັ້ມແຂງ. ແລະ ກ້ອນກຳລັງຕໍ່ມາ ແມ່ນກ້ອນກຳລັງຂອງຊັ້ນ ມ.ຕົ້ນ ກຳລັງເດີນສວນສະໜາມມາ ໂດຍມີສອງນ້ອງໄດ້ຖືປ້າຍຄຳຂວັນທີ່ວ່າ ເສຍເຫື່ອໃຫ້ກິລາດີກວ່າເສຍນ້ຳຕາໃຫ້ຢາເສບຕິດ. ນັ້ນກໍໝາຍຄວາມວ່າພວກເຮົາຫຼິ້ນກິລາ ເຖິງຈະອິດເມື່ອຍທາງຮ່າງກາຍ ແຕ່ມັນກໍສ້າງພູມຕ້ານທານໃຫ້ພວກເຮົາມີສຸຂະພາບເຂັ້ມແຂງ. ນອກຈາກສຸຂະພາບເຂັ້ມແຂງແລ້ວ ຍັງສ້າງໃຫ້ເຮົາມີຄວາມຮັກຄວາມສາມັກຄີໃນໝູ່ຄະນະ ແລະ ຫ່າງໄກຈາກສານເສບຕິດຕ່າງໆ, ບໍ່ໄປມົວເມົານຳສານເສບຕິດ. ຮຽນແລ້ວຮຽນອີກ, ຮຽນເລື້ອຍໆໄປ. ນັ້ນກໍແມ່ນຄຳເວົ້າຂອງທ່ານເລນິນ. ໝາຍຄວາມວ່າການຮຽນບໍ່ມີວັນສິ້ນສຸດ. ພວກເຮົາສາມາດຮຽນໄດ້ເລື້ອຍໆ, ຍິ່ງມີຄວາມຮູ້ຄວາມສາມາດຫຼາຍເທົ່າໃດ ກໍຍິ່ງເປັນການດີ. ແລະ ກ້ອນກຳລັງຕໍ່ມາແມ່ນກ້ອນກຳລັງຂອງຊັ້ນ ມ.ປາຍ ໂດຍມີສອງນ້ອງໄດ້ຖືປ້າຍຄຳຂວັນທີ່ວ່າ ມິດຕະພາບລາວຫວຽດນາມໝັ້ນຄົງຕະຫຼອດໄປ. ນັ້ນກໍສອດຄ່ອງກັບໂຮງຮຽນຂອງພວກເຮົາ ເຊິ່ງແມ່ນໂຮງຮຽນສອນພາສາລາວຫວຽດນາມ. ໝາຍຄວາມວ່າໂຮງຮຽນຂອງພວກເຮົາ ສອງຊາດລາວຫວຽດໄດ້ມີຄວາມຮັກຄວາມສາມັກຄີ ເປັນປຶກແຜ່ນແໜ້ນໜາມາແຕ່ດຶກດຳບັນ, ຄຽງບ່າຄຽງໄຫຼ່ກັນມາ ຕໍ່ສູ້ກູ້ຊາດ ຈົນເຖິງປັດຈຸບັນນີ້ ກໍຍັງມີຄວາມຮັກແພງ ສົ່ງເສີມພັດທະນາປະເທດຊາດ. ດັ່ງຄຳເວົ້າຂອງພະນາທິບໍດີໄດ້ເວົ້າ ເໝືອນກັບພາສາຫວຽດເພິ່ນເວົ້າວ່າ ໃຫ້ເລືອກຈຸດຕາຕີນເສົາເຮືອນ ເລືອກຄົນຫາຢູ່ຫຼັງເນາະ. ອັນນີ້ແມ່ນຄວາມຮັກຄວາມສາມັກຄີລະຫວ່າງສອງຊາດລາວຫວຽດ. ແມ່ນກ້ອນກຳລັງຕໍ່ມາ ແມ່ນກ້ອນກຳລັງຂອງຊາວໜຸ່ມ ໂດຍມີສອງນ້ອງໄດ້ຖືປ້າຍຂອງຂວັນທີ່ວ່າ ຊາວໜຸ່ມປຽບເໝືອນແຂນຂວາຂອງພັກ ປຽບເໝືອນກະດູກສັນຫຼັງຂອງຊາດ. ນັ້ນກໍໝາຍຄວາມວ່າຊາວໜຸ່ມແມ່ນກ້ອນກຳລັງທີ່ແຂງແກ່ນ ເປັນນ້ອງແດງຂອງຊາດ ກະກຽມພ້ອມຮັບໃຊ້ຊາດໃນອະນາຄົດມໍ່ໆ. ເຊິ່ງກົງກັນກັບຄຳເວົ້າທີ່ວ່າ ບ່ອນໃດຍາກຊາວໜຸ່ມລຸກ ບ່ອນໃດທຸກຊາວໜຸ່ມຜ່ານທາງ. ມັນໄດ້ບົ່ງບອກ ແລະ ສະແດງເຖິງຄວາມຮັກຄວາມສາມັກຄີ. ເໝືອນໃນຄຳເວົ້າເພິ່ນເວົ້າວ່າ ເຂົ້າເຜືອກຕຳເຕົາຊ້ອນ ຫຼາຍເທື່ອແຖມກໍດີ ຜ່ານການຕຳຂັດສີ ຂາວດຳລ້ວນປ້າຍ ຊີວິດຄົນຮັກອ້າຍກໍໂດຍດຽວສະເໝີພາບ ລຳບາກຄົນແອບກ້າວ ຄືຂາວເລື່ອງສະເໝີ. ນັ້ນກໍບົ່ງບອກເຖິງທຸກຄົນຕ້ອງມີຄວາມຮັກຄວາມສາມັກຄີ ດຸໝັ່ນອົດທົນເນາະ ເຊັ່ນດຽວກັບຄຳວ່າ ນັກຮຽນທຸກກ້ອນກຳລັງຂອງເຮົາ ຕອນນີ້ທຸກກ້ອນກຳລັງເລີ່ມເດີນສວນສະໜາມເຂົ້າສູ່ສະໜາມປະຈຳທີ່ຂອງຕົນເອງຢ່າງເປັນຂະບວນຄື ມີຄວາມສົດງາມ ພ້ອມພຽງເຫັນໜ້າກັນ. ເຈົ້າ ສະບາຍດີ ບັນດາແຂກ ບັນດາທ່ານ ທັງທ່ານຍິງ ແລະ ທ່ານຊາຍ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນທັງໝົດ. ຊັ້ນໂອກາດຕໍ່ໄປແມ່ນພວກເຮົາຈະເລີ່ມເຂົ້າສູ່ພິທີການເປີດມະຫະກຳກິລາຢ່າງເປັນທາງການເນາະ. ຊັ້ນອັນດັບຕໍ່ໄປ ຂໍເຊີນບັນດາແຂກ, ຄະນະປະທານ, ບັນດາຄູອາຈານ ພ້ອມດ້ວຍນ້ອງນັກຮຽນທັງໝົດ ເຊີນຮັບຊົມການສະແດງບົດຟ້ອນຂອງນ້ອງນັກຮຽນຂອງພວກເຮົາ ເຊິ່ງມີສອງບົດຟ້ອນ, ບົດຟ້ອນຂອງຊັ້ນປະຖົມ ແລະ ມັດທະຍົມ. ຂອງໜູນ້ອຍຊັ້ນປະຖົມ ໃນບົດຟ້ອນທີ່ມີຊື່ວ່າ Em là mùn ngọc của Đảng ແລະ ບົດຟ້ອນຂອງຊັ້ນມັດທະຍົມແມ່ນ ສາຍສຳພັນລາວຫວຽດ ເຊິ່ງຈະເປັນແນວໃດນັ້ນ ເຊີນບັນດາທ່ານຮັບຊົມຮັບຟັງໄດ້.